ຊາວເມືອງໄຊທານີ ໂດຍສະເພາະແມ່ນແຕ່ເຂດດອນນູນໄປຫາເຂດທົ່ງມັ່ງ. ຖ້າຢາກຈະຫຼິ້ນນ້ຳ ແລະ ຫາບ່ອນພັກຜ່ອນແບບຄອບຄົວ, ນັ່ງກິນເຂົ້າທ່ຽງ, ປັດຈຸບັນນີ້ບໍ່ຕ້ອງເດີນທາງເຂົ້າມາໃນໃຈກາງເມືອງໃຫ້ເສຍເວລາອີກແລ້ວ, ເພາະມີສວນອາຫານເປີດໃໝ່ ແລະ ສະລອຍນ້ຳໃຫ້ບໍລິການແຕ່ວັນອັງຄານຫາວັນອາທິດ. ການບໍລິການສະລອຍນ້ຳ ຫຼື ຫຼິ້ນນ້ຳຢູ່ໃນນະຄອນຫຼວງວຽງຈັນ ນັບໄດ້ວ່າເປັນອີກທຸລະກິດໜຶ່ງທີ່ໄດ້ຮັບຜົນຕອບຮັບຈາກລູກຄ້າເປັນຈຳນວນຫຼາຍ, ເນື່ອງຈາກວ່າຢູ່ໃນນະຄອນຫຼວງວຽງຈັນເປັນເມືອງທີ່ມີອາກາດຮ້ອນອົບເອົ້າ ສະເລ່ຍເກືອບຕະຫຼອດປີ, ສະນັ້ນຈຶ່ງເຮັດໃຫ້ຜູ້ຄົນອອກມາຫຼິ້ນນ້ຳຄາຍຮ້ອນຍາມບ່າຍເປັນຈຳນວນຫຼາຍໃນແຕ່ລະວັນ, ຄືດັ່ງສວນອາຫານປອກ 8 ຢູ່ບ້ານອຸດົມພົນ ເມືອງໄຊທານີ ນະຄອນຫຼວງວຽງຈັນ. ນັບໄດ້ວ່າເປັນອີກສວນອາຫານທີ່ສຳຄັນຂອງເມືອງ, ໂດຍສະເພາະປະຊາຊົນເຂດດອນນູນ ໄປຫາເຂດທ່າງ່ອນ ຈົນຮອດເຂດທົ່ງມັ່ງ, ເນື່ອງຈາກວ່າເປັນສວນອາຫານທີ່ມີສະຫຼິ້ນນ້ຳ ແລະ ກິດຈະກຳຫຼາກຫຼາຍໃຫ້ບໍລິການ ຕອບໂຈດປະຊາຊົນໄດ້ໃຊ້ເວລາວ່າງເພື່ອໄປທ່ຽວພັກຜ່ອນກັບຄອບຄົວ, ແຕ່ບໍ່ຢາກເດີນທາງໄປໄກໃຫ້ເສຍເວລາ ແລະ ເສຍຄ່າໃຊ້ຈ່າຍເພີ່ມ. ປັດຈຸບັນສວນອາຫານປອກ 8 ເປີດບໍລິການມາພຽງ 1 ເດືອນກວ່າ, ແຕ່ໄດ້ຮັບຜົນຕອບຮັບຈາກສັງຄົມເປັນຢ່າງດີ, ໂດຍສະເພາະມື້ພັກຜ່ອນວັນເສົາ ແລະ ວັນອາທິດ ຈະມີຜູ້ຄົນເດີນທາງມາທ່ຽວຫຼິ້ນເປັນຈຳນວນຫຼວງຫຼາຍ. ເຊິ່ງນອກຈາກຈະໄດ້ບໍລິການປະຊາຊົນແລ້ວ, ສວນອາຫານຍັງໄດ້ຊ່ວຍສ້າງວຽກເຮັດງານທຳໃຫ້ແກ່ປະຊາຊົນເຂດໃກ້ຄຽງ. ປັດຈຸບັນມີພະນັກງານບໍລິການປະມານ 20 ຫາ 30 ຄົນ. ເຊິ່ງທ່ານນາງ ສິດທິພອນ ໂພສາລາດ ເຈົ້າຂອງສວນອາຫານປອກ 8 ໄດ້ໃຫ້ສຳພາດວ່າ, ສວນອາຫານຂອງເພິ່ນເປັນສວນອາຫານທີ່ເນັ້ນໃຫ້ບໍລິການແບບຄົບວົງຈອນ ເພື່ອຕອບໂຈດການທ່ອງທ່ຽວ, ພັກຜ່ອນແບບສະບາຍໆ, ມີທັງຄາເຟ, ຕູບນັ່ງຮັບປະທານອາຫານ, ສະລອຍນ້ຳສຳລັບເດັກນ້ອຍ ແລະ ຜູ້ໃຫຍ່, ກິດຈະກຳບ້ານບອນສຳລັບເດັກນ້ອຍ ແລະ ຍັງມີຫ້ອງປະຊຸມໃຫ້ບໍລິການຈັດງານຕ່າງໆ. ໂອເຄ ສະບາຍດີ, ຂ້າພະເຈົ້າຊື່ວ່າ ສິດທິພອນ ເຈົ້າຂອງຮ້ານອາຫານປອກ 8. ຮ້ານເຮົາເປີດມາ ເລີ່ມເປີດວັນທີ 10 ເດືອນ 4 2026 ເນາະ, ມາຮອດປັດຈຸບັນແມ່ນໄດ້ເດືອນປາຍ. ຮ້ານອາຫານຂອງເຮົາແມ່ນບໍລິການໃຫ້ແກ່ກັບອາຫານຕາມສັ່ງ, ລູກຄ້າສາມາດມາກິນເຂົ້າທ່ຽງ ຫຼືວ່າເຂົ້າແລງໄດ້. ຊຶ່ງເຮົາມີບໍລິການຄືມີສະລອຍນ້ຳ ມີສາມຂະໜາດໃຫ້ລູກຄ້າໄດ້ບໍລິການ. ຊຶ່ງສະທີໜຶ່ງແມ່ນເໝາະແກ່ເດັກນ້ອຍ 5 ປີລົງມາ, ສະທີສອງແມ່ນເໝາະແກ່ກັບພວກເດັກນ້ອຍທີ່ສາມາດລອຍໄດ້, ສະທີສາມແມ່ນເປັນສະສະໄລເດີທີ່ສາມາດຫຼິ້ນໄດ້ຫຼາຍແບບ. ແລະ ອີກຢ່າງໜຶ່ງ ຮ້ານເຮົາມີບໍລິການບ້ານບອນ ໃຫ້ເດັກນ້ອຍໄດ້ມາຫຼິ້ນບ້ານບອນໃນຮົ່ມນຳ ແລະ ກໍສາມາດຈັດປະຊຸມໄດ້, ມີຫ້ອງປະຊຸມໃຫ້ສຳລັບສ່ວນຕົວທີ່ຢາກປະຊຸມ ຫຼືວ່າຢາກນັດໝູ່ຄູ່ມາລົມເລື່ອງວຽກ, ຮ້ານເຮົາກໍສາມາດມີຄືກັນ. ເປີດມາຮອດປັດຈຸບັນກໍຖືວ່າຜົນຕອບຮັບແມ່ນຄ່ອນຂ້າງດີ. ແຕ່ກ່ອນອື່ນມັນກໍຂໍໂທດຂໍອະໄພລູກຄ້າທີ່ຜ່ານມາເຂົ້າມາ ຊຶ່ງມາຫຼາຍແລ້ວເຮົາບໍລິການບໍ່ທ່ວງທັນ. ໂຕນີ້ກໍມີອາດຈະລ່າຊ້າແດ່, ກໍແມ່ນກໍຂໍໂທດຂໍອະໄພນຳລູກຄ້າທຸກໆຄົນ. ກໍຫວັງວ່າຮ້ານເຮົາກໍມີການປັບປຸງ, ມີພັດທະນາຂຶ້ນເລື້ອຍໆ, ຄືເຮົາໄດ້ປຶກສາທາງດ້ານຊ່ຽວຊານ ເພື່ອໃຫ້ຜູ້ທີ່ມີປະສົບການຮ້ານອາຫານມາຊ່ວຍເຮົາຈັດແຈງໃຫ້ລະບົບມັນໄວຂຶ້ນ ເພື່ອທ່ວງທັນໃນການບໍລິການໃຫ້ລູກຄ້າໄດ້ທັນໃຈຊີ້ນະ. ແມ່ນໆ ລູກຄ້າເລີ່ມມາຫຼາຍຂຶ້ນ, ເລີ່ມຮູ້ຈັກຫຼາຍຂຶ້ນ, ກະມີແຕ່ຂໍໃຫ້ມາອຸດໜູນເຮົາເລື້ອຍໆ, ເພາະເປັນທຸລະກິດຂອງຄົນລາວເອງ, ມີຫຍັງກໍຊ່ວຍອຸດໜູນໃຫ້ຮ້ານເຮົາມັນໄດ້ດີຂຶ້ນ. ອັນນີ້ຍອມຮັບແມ່ນຈາກແຮງບັນດານໃຈຈາກລູກ, ເພາະເຮົາເປັນຄົນມີລູກນ້ອຍ, ເວລາເຮົາໄປຫຼິ້ນໃສແລ້ວ ວັນເສົາອາທິດຕ້ອງຊອກຫາບ່ອນຫຼິ້ນທີ່ມີຮ້ານອາຫານ, ສະລອຍນ້ຳ, ເພາະລູກເຮົາມັກລອຍນ້ຳ, ແລ້ວຄິດວ່າເຫັນບ້ານເຮົາບໍ່ຄ່ອຍຫຼາຍ, ກໍເລີຍມີແຮງບັນດານໃຈວ່າ ເຮົາມີດິນແລ້ວ ຈາກມູນທີ່ພໍ່ແມ່ມອບໃຫ້, ກໍເລີຍຄິດວ່າຢາກມາເຮັດເປັນຂອງຕົວເອງ ເພື່ອໃຫ້ຄົນແຖວນີ້, ປະຊາຊົນແຖວນີ້ໄດ້ມາໃຊ້ບໍລິການໂດຍທີ່ບໍ່ຕ້ອງເຂົ້າໄປໃນເມືອງ, ເພື່ອບັນຫາໜຶ່ງກໍແມ່ນເພື່ອບໍ່ໃຫ້ມີເລື່ອງລົດຕິດ, ບັນຫາເລື່ອງລົດຕິດທີ່ເຂົ້າໄປໄກເນາະ, ນ້ຳມັນບໍ່, ແຕ່ໂຕນີ້ກໍສາມາດຕອບໂຈດໃຫ້ລູກຄ້າໄດ້ ທີ່ເປັນຄອບຄົວທີ່ມາຫຼິ້ນມາກິນ ແລ້ວກໍສາມາດພາລູກຕົວເອງລອຍນ້ຳ, ຫຼິ້ນບ້ານບອນບໍ່, ແລ້ວໝູ່ຄູ່ທີ່ໃດຢາກຮັບ ແບບວ່າຢາກມານັດກັນກິນເຂົ້າ, ເຮົາກໍມີຕູບໃຫ້ ສາມາດນັ່ງໂຊນຕູບໄດ້ ຫຼືວ່າຢູ່ຄາເຟເຮົາກໍມີໃຫ້ໂຕນີ້. ແຕ່ຈຸດດີໂຕມາກໍແມ່ນພະນັກງານເຮົາ 90 ເປີເຊັນ ຖືວ່າແມ່ນຄົນຊຸມຊົນແຖວນີ້, ກໍຖືວ່າເປັນການກະຕຸ້ນໃຫ້ເຂົາເຈົ້າມີລາຍໄດ້, ເປັນກະຕຸ້ນເສດຖະກິດທາງດ້ານໜຶ່ງ. ແລ້ວກໍມີພະນັກງານພາດທາມທີ່ເປັນນັກຮຽນທີ່ ມ.4 ຫາ ມ.7 ເຂົາເຈົ້າກໍມາເຮັດນຳເຮົາ, ກໍເປັນການຊ່ວຍເຂົາເຈົ້າໄດ້ໂຕນີ້. ນອກຈາກນີ້, ເຈົ້າຂອງສວນອາຫານຍັງໃຫ້ຮູ້ຕື່ມອີກວ່າ, ສວນອາຫານຂອງເພິ່ນນອກຈາກຈະເປັນບ່ອນມາພັກຜ່ອນ ແລະ ຫຼິ້ນນ້ຳແລ້ວ, ຍັງເປັນບ່ອນບໍລິການຮັບປະທານອາຫານທ່ຽງແກ່ພະນັກງານ, ພໍ່ຄ້າຊາວຂາຍ ແລະ ບຸກຄົນທົ່ວໄປ, ເພາະມີອາຫານຫຼາກຫຼາຍ ທັງອາຫານພື້ນບ້ານຂອງຄົນລາວ ແລະ ອາຫານຕາມສັ່ງທົ່ວໄປ, ສາມາດມາທ່ຽວພັກຜ່ອນ ຫຼື ມານັ່ງຮັບປະທານອາຫານກໍໄດ້. ສະຖານທີ່ຕັ້ງຢູ່ບ້ານອຸດົມພົນ ເມືອງໄຊທານີ ນະຄອນຫຼວງວຽງຈັນ. ສາມາດເຂົ້າໄປເບິ່ງລາຍລະອຽດໄດ້ທີ່ເພຈເຟສບຸກ ສວນອາຫານປອກແປດໄດ້.